ສ. 1975 ພັກປະຊາຊົນປະຕິວັດລາວ ໄດ້ປະກາດສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ເປັນຈຸດສິ້ນສຸດຂອງລະບອບລາຊາທິປະໄຕທີ່ຍືນຍາວນານກວ່າ 600 ປີ. ມ່ານແຫ່ງປະຫວັດຕິສາດໄດ້ປິດສາກລົງ ພ້ອມກັບໂສກະນາດຕະກຳຂອງລາຊະວົງທີ່ຕາມມາ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ກັບມາພົບກັນໃນແລງວັນສຸກ ວັນທີ 14 ພຶດສະພາ ສອງພັນ ເນາະ ພຶສຈິກາ 2025 ພີ່ນ້ອງເນາະ, ໃນເວລາ 5 ໂມງ ທີ່ສະຫະລັດອາເມລິກາ ຈາກລັດຄາລິຟໍເນຍ. ໃນປະເດັນຂອງທາງດ້ານການເມືອງ ໃນລາຍການຂອງ Free Lao Government ຫຼືວ່າສາມເຫຼົ່າທະຫານກ້າ ພົບກັນທຸກໆແລງວັນພະຫັດ ແລະ ແລງວັນສຸກເນາະ. ທ່ານສາມາດເບິ່ງຍ້ອນຫຼັງທາງ YouTube ຕີເຂົ້າໄປໃສ່ Laonet TV ແລ້ວກະກົດ Subscribe. ຫຼັງຈາກທ່ານກົດ Subscribe ຄັ້ງໜຶ່ງແລ້ວ ມັນກໍຈະອັບເດດເອງມັນເນາະ, ແຕ່ລະຄັ້ງ ແຕ່ລະຄັ້ງທີ່ລາຍການອອກມາ ມັນກໍຈະອັບເດດເອງມັນ, ທ່ານບໍ່ຈຳເປັນຈະຕ້ອງໄດ້ຊອກຫາອີກເນາະ, ກົດ Subscribe ໄປໂລດພີ່ນ້ອງ ຫຼືວ່າຕິດຕາມທາງ Facebook, Facebook ກໍຕ້ອງແຊກັນໄປ, ໃຜເບິ່ງແລ້ວກໍຕ້ອງແຊກັນໄປ, ມັນຈຶ່ງກວ້າງຂວາງກັນຕໍ່ໄປພີ່ນ້ອງ. ໃນປະເດັນການເມືອງມື້ນີ້ກໍຈະມາເວົ້າເຖິງຄວາມວຸ່ນວາຍ, ຄວາມວຸ່ນວາຍທີ່ເກີດຂຶ້ນຢູ່ໃນປະເທດລາວ, ບໍ່ມີວັນສຸດສິ້ນຂອງຄວາມວຸ່ນວາຍ. 50 ປີຜ່ານໄປກໍຍັງວຸ່ນວາຍຄືເກົ່າພີ່ນ້ອງ. ຍ້ອນຫຍັງມັນຈຶ່ງວຸ່ນວາຍ? ເພາະມັນມີລາວຢູ່ສອງຝ່າຍ, ມັນມີລາວຝ່າຍເສລີ ແລະ ຝ່າຍຄອມມູນິດ. ເຄິ່ງໜຶ່ງໃນຈຳນວນພົນລະເມືອງລາວທີ່ບໍ່ມັກຄອມມູນິດ, ເຄິ່ງໜຶ່ງທີ່ບໍ່ມັກຄອມມູນິດ ແລະ ຕ້ອງການຢາກປ່ຽນແປງລະບອບການປົກຄອງຢູ່ໃນລາວ, ໃຊ້ເວລາມາ 50 ປີຍັງປ່ຽນແປງບໍ່ໄດ້. 50 ປີຍັງບໍ່ສາມາດຈະທັບມ້າງ ຫຼືວ່າໂຄ່ນລົ້ມລະບອບຄອມມູນິດຜະເດັດການໄດ້ພີ່ນ້ອງ. ແນ່ນອນ ການທີ່ຈະມາໂຄ່ນລົ້ມລະບອບຄອມມູນິດນີ້ ປະເທດໃດປະເທດໜຶ່ງນີ້ແມ່ນຍາກ, ຍາກທີ່ສຸດພີ່ນ້ອງ. ບໍ່ວ່າແຕ່ໃນປະເທດລາວ, ທຸກໆປະເທດ, ຖ້າປະເທດໃດໄດ້ກາຍເປັນຄອມມູນິດໄປແລ້ວ ແມ່ນຈະໂຄ່ນລົ້ມຍາກ, ແມ່ນຈະຕ້ອງຂັບໄລ່ຍາກ. ເປັນຫຍັງວ່າຊັ້ນ? ເພາະເປັນລະບອບຜະເດັດການ. ລະບອບຜະເດັດການຄືແນວໃດ? ລະບອບຜະເດັດການຄືອຳນາດຢູ່ກັບລັດຖະບານ, ບໍ່ໄດ້ຢູ່ນຳປະຊາຊົນ. ອຳນາດຢູ່ນຳລັດຖະບານຝ່າຍດຽວ. ຖ້າໃຜຂັດຂວາງນະໂຍບາຍຂອງລັດຖະບານ, ຜູ້ນັ້ນກໍຕ້ອງຖືກຈັບກຸມຄຸມຂັງ ຫຼື ເອົາໄປປະຫານຊີວິດ. ພີ່ນ້ອງ, ນີ້ຄືເຂົາຮ້ອງວ່າຜະເດັດການ. ສະນັ້ນແລ້ວ ຢູ່ໃນໂລກນີ້ມີລາວປະເທດໜຶ່ງທີ່ເປັນລັດທິຜະເດັດການ ແລະ ຍຶດໝັ້ນໃນລັດທິຄອມມູນິດເປັນຢ່າງສູງ, ຊຶ່ງຫຼາຍໆປະເທດເຂົາບໍ່ໄດ້ຮຸນແຮງເໝືອນກັບຄອມມູນິດລາວ. ທຸກໆປະເທດ ແມ້ແຕ່ຣັດເຊຍເອງ ເຂົາກໍຍົກເລີກຄອມມູນິດຜະເດັດການໄປແລ້ວ. ຈີນແດງເຂົາກໍຍົກເລີກຄອມມູນິດຜະເດັດການໄປແລ້ວ. ພີ່ນ້ອງ, ໃນມະຫາອຳນາດຄອມມູນິດສອງປະເທດນີ້ ເຂົາຍົກເລີກຜະເດັດການໄປແລ້ວ. ເຂົາເປັນລັດທິຄອມມູນິດສັງຄົມນິຍົມ, ບໍ່ແມ່ນລັດທິຄອມມູນິດຜະເດັດການ. ໂອເຄ, ສະນັ້ນພວກທ່ານຈະໄດ້ຍິນເລື້ອຍໆວ່າ ລັດຖະບານ ສປປ ລາວ ອອກມາປະກາດວ່າ ພວກເຮົາຈະກ້າວໄປສູ່ສັງຄົມນິຍົມ, ພວກເຮົາຈະພະຍາຍາມກ້າວໄປສູ່ສັງຄົມນິຍົມ. ພີ່ນ້ອງ, ກ່ອນເຈົ້າຈະເປັນສັງຄົມນິຍົມໄດ້ ເຈົ້າຕ້ອງຮູ້ຈັກຄວາມໝາຍຂອງສັງຄົມນິຍົມກ່ອນ. ການຈະປ່ຽນແປງໄປສູ່ລັດທິສັງຄົມນິຍົມນັ້ນ ມັນບໍ່ຍາກ, ມັນບໍ່ຍາກ. ປ່ຽນມື້ນີ້ມື້ອື່ນກໍໄດ້ໂລດ, ມັນບໍ່ໄດ້ຍາກ ຖ້າຢາກປ່ຽນ. ແຕ່ມັນບໍ່ປ່ຽນ ເພາະມັນຕັ້ງໃຈຢາກຈະເກັບລະບອບຄອມມູນິດຜະເດັດການນີ້ໄວ້ເພື່ອປ້ອງກັນອຳນາດຂອງມັນ, ອຳນາດຂອງຄວາມໃຫຍ່ໂຕ, ໂອຫານ, ມີອຳນາດ ເໜືອກວ່າທຸກຄົນຢູ່ໃນປະເທດລາວ. ພີ່ນ້ອງ ມັນຈຶ່ງນຳເອົາລະບອບຄອມມູນິດຜະເດັດການນີ້ ຄືມາກຊິດເລນິນນີ້ ມາກຊິດເລນິນນີ້ ຄືຢູ່ ຄວາມໝາຍຂອງມັນ ອັນນັ້ນ ທຸງສັນຍະລັກຂອງມັນກໍຄືຄ້ອນຕີກັບກຽວ. ຄັນຄ້ອນຕີກັບກຽວຢູ່ປະເທດໃດແລ້ວ ປະເທດນັ້ນຈະຕ້ອງເປັນຜະເດັດການ ແບບດຽວກັບຮິດເລີ ແບບດຽວກັບນາຊີ. ຖ້າໃຜຕິດທຸງຮິດເລີ ກໍແປວ່າເປັນຜະເດັດການ, ຖ້າໃຜຕິດທຸງນາຊີ ກໍເປັນຜະເດັດການ, ຖ້າໃຜຕິດທຸງມາກຊິດເລນິນ ກ່ຽວກັບຄ້ອນຕີ ກໍຄືຜະເດັດການ. ແປໃຫ້ໄດ້ງ່າຍໆແບບນັ້ນ, ບອກໃຫ້ໄດ້ງ່າຍໆແບບນັ້ນ. ໂອເຄ ສະນັ້ນແລ້ວ ຖ້າຫາກພັກ ແລະ ລັດນັ້ນນະ ຫຼືວ່າລັດຖະບານ ສປປ ລາວນີ້ ຖ້າຢາກຈະຍົກເລີກມາກຊິດເລນິນນີ້ນະ ຍົກເລີກໄດ້ທຸກນາທີ ທຸກນາທີ ພີ່ນ້ອງ. ບໍ່ຈຳເປັນຈະຕ້ອງໄປລໍຄອຍເອົາຄວາມເວົ້າມາຫຼອກລວງພໍ່ແມ່ພີ່ນ້ອງປະຊາຊົນວ່າ ພວກເຮົາລໍຄວາມກ້າວໜ້າໄປສູ່ສັງຄົມນິຍົມ. ອັນນັ້ນຄືຄວາມຕົວະຕົ້ມພໍ່ແມ່ພີ່ນ້ອງປະຊາຊົນຄົນລາວ ແລະ ຄົນລາວກໍບໍ່ຮູ້ຈັກວ່າສັງຄົມນິຍົມຄືຫຍັງ. ຟັງເຂົ້າຫູແລ້ວມ່ວນ ແລ້ວກໍໂອເຄ ກໍນັບຖືໂລດ ພີ່ນ້ອງ. ສະນັ້ນແລ້ວ ໃນລັດຖະບານສັງຄົມນິຍົມນີ້ ມັນກໍມີດີແລ້ວກໍມີເສຍ. ມັນບໍ່ແມ່ນຈະດີໄປຕະຫຼອດ ແຕ່ວ່າໄຄກວ່າຄອມມູນິດຜະເດັດການ, ໄຄກວ່າຄອມມູນິດມາກຊິດເລນິນ. ເຂົາມີຟຣີດຳຫຼາຍກວ່າ, ເຂົາບໍ່ມີການຈັບກຸມແບບຜະເດັດການ. ກ່ອນຈະຈັບຜູ້ໃດ ຈະກຸມຜູ້ໃດ ກໍຕ້ອງມີເຫດມີຜົນ ມີຄະດີຕິດຕົວ, ມີໂຄດມີສານ ມີຂຶ້ນຟ້ອງຮ້ອງກັນຕາມກົດໝາຍແຕ່ລະປະເທດ. ອັນນັ້ນເຂົາວ່າລະບອບສັງຄົມນິຍົມ. ຄັນຜະເດັດການຫຼັກມາກຊິດເລນິນນີ້ ບໍ່ມີສານ, ມີແຕ່ຄຸກ. ສານບໍ່ມີ, ມີແຕ່ຄຸກ. ໃຫ້ເຂົ້າໃຈພີ່ນ້ອງ. ດັ່ງນັ້ນແລ້ວ ໃນໜ່ວຍງານຂອງໜ່ວຍງານສາມເຫຼົ່າທະຫານກ້ານີ້ ຫຼືວ່າຟຣີລາວກັບເວີເມັນນີ້ ເຮົາພະຍາຍາມຈະນຳຂ່າວສານນີ້ໄປເຖິງພໍ່ແມ່ພີ່ນ້ອງປະຊາຊົນຄົນລາວໃນ ແລະ ນອກປະເທດ ໃຫ້ເຂົ້າໃຈວ່າເຮົາສູ້ທຸກວັນນີ້ ເຮົາສູ້ກັບໃຜ ແລະ ເຮົາຕ້ອງການຫຍັງມາໃຫ້ປະເທດຊາດບ້ານເມືອງຂອງພວກເຮົາ. ໂອເຄ ແລະ ກ່ອນເຮົາຈະສູ້ກັບຄົນຜູ້ນັ້ນນີ້ ເຮົາຕ້ອງການກຳລັງມະຫາສານ, ເຮົາຕ້ອງການພະລັງມະຫາສານຈາກພໍ່ແມ່ພີ່ນ້ອງປະຊາຊົນຄົນລາວດ້ວຍກັນ, ມັນຈຶ່ງຈະເກີດໝາກເກີດຜົນ. ໂອເຄ ໃນລັດຖະບານຟຣີລາວກັບເວີເມັນ ເຮົາພ້ອມທຸກຢ່າງ. ຂ້າພະເຈົ້າໄດ້ຂຽນຂຶ້ນໜ້າຈໍໃໝ່ໃນມື້ນີ້ ເປັນພາສາອັງກິດນັ້ນ ບອກວ່າພວກເຮົາພ້ອມແລ້ວທີ່ຈະກ້າວໄປສູ່ການປ່ຽນແປງຢູ່ໃນລາວ ໂດຍມີການພົວພັນກັບລັດຖະບານສະຫະລັດອາເມລິກາ. ພີ່ນ້ອງ ໃນໜ້າຈໍຂ້າພະເຈົ້າເວົ້າແຈ້ງການຄັກແນ່, ບໍ່ໄດ້ຕົວະ ແລະ ກໍບໍ່ໄດ້ຢ້ານ. ຖ້າມັນບໍ່ມີຈິງເຮົາກໍຢ້ານ, ແຕ່ວ່າເຮົາມີຈິງເຮົາບໍ່ຢ້ານ, ເພາະມັນຄວາມຈິງແລ້ວເຮົາບໍ່ຢ້ານ. ໂອເຄ ສະນັ້ນຢາກໃຫ້ຄົນລາວທຸກຄົນນະ ໃຫ້ມີຄວາມເຊື່ອໝັ້ນໃນການນຳພາຂອງລັດຖະບານຟຣີລາວກັບເວີເມັນນີ້, ເຮົາຈຶ່ງຈະໄປເຖິງເສັ້ນໄຊໄດ້, ເຮົາຈຶ່ງຈະຂັບໄລ່ພວກພັກຄອມມູນິດຜະເດັດການນີ້ອອກຈາກອຳນາດການປົກຄອງໄດ້. ເມື່ອໃດພວກນີ້ຍັງຢູ່ໃນປະເທດລາວ, ປະເທດລາວກໍຈະເປັນເໝືອນເດີມ. 50 ປີຜ່ານໄປເປັນຈັ່ງໃດ? 50 ປີເມື່ອໃນຂ້າງໜ້າກໍເໝືອນນັ້ນ, ຈະບໍ່ມີການປ່ຽນແປງ, ເພາະອຳນາດຢູ່ກັບລັດຖະບານ, ບໍ່ໄດ້ຢູ່ນຳປະຊາຊົນ. ຖ້າເຮົາຕ້ອງການປ່ຽນແປງ, ຕ້ອງເຂົ້າມາລວມໃນລັດຖະບານຟຣີລາວກັບເວີເມັນ. ເຂົ້າມາວິທີໃດ? ຂ້າພະເຈົ້າໄດ້ອະທິບາຍໄປແລ້ວຫຼາຍຄັ້ງວ່າ ໜຶ່ງ ຕ້ອງເຂົ້າມາກົດໄລ້ກົດແຊ ເພື່ອສະແດງການສະໜັບສະໜູນໃຫ້ໂລກເຂົາຮູ້ຈັກວ່າ ສະມາຊິກຂອງຟຣີລາວກັບເວີເມັນນີ້ມີຫຼາຍໆລ້ານຄົນ ເພື່ອຈະເອົາໄປຕໍ່ລອງກັບອົງການສະຫະປະຊາຊາດ. ທຸກຄົນບໍ່ສາມາດຈະເຂົ້າມາເປັນສະມາຊິກແກ່ນສານແບບເພີມາເນັນ ແກ່ນສານ ເພາະກົວກັບການຈັບກຸມເຂັ່ນຂ້າຈາກລັດຖະບານຜະເດັດການ ສປປ ລາວ. ມີທາງດຽວທີ່ຈະເຂົ້າມາສະໜັບສະໜູນການຕໍ່ສູ້ໄດ້ ກໍຄືເຂົ້າຜ່ານເຟສບຸກ ເຂົ້າຜ່ານຢູທູບ ໃນການກົດໄລ້ກົດແຊ. ນັ້ນຄືຂໍ້ອ້າງຂອງພວກເຮົາ. ເຮົາເວົ້າທຸກວັນວ່າ ການມາຂອງສາມເຫຼົ່າທະຫານກ້ານີ້ ບໍ່ໄດ້ມາເພື່ອຢາກຈະແກ້ໄຂຄວາມຍາກຈົນພໍ່ແມ່ພີ່ນ້ອງປະຊາຊົນຄົນລາວໃນປະເທດລາວ, ບໍ່ໄດ້ມາເພື່ອວ່າຈະຊ່ວຍຄົນລາວນີ້ຫຼຸດພົ້ນອອກຈາກການກົດຂີ່ຂົ່ມເຫງ. No. ເຮົາມາເພື່ອປົດແອກ, ເຮົາມາເພື່ອປົດແອກ ແລະ ເພື່ອຂັບໄລ່ລະບອບຄອມມູນິດຜະເດັດການ ສປປ ລາວ, ໄກສອນ ພົມວິຫານ, ພັກປະຊາຊົນປະຕິວັດລາວນີ້ ອອກຈາກປະເທດລາວ. ນີ້ຄືຄວາມມາ, ນີ້ຄືການມາຂອງ Free Lao Government. ເຮົາເປັນລັດຖະບານພາຍລາຊະອານາຈັກລາວ, ມີສິດ, ມີອຳນາດໃນການຮຽກຮ້ອງເຖິງອົງການສະຫະປະຊາຊາດ. ເຮົາມີສິດ, ມີອຳນາດຈະທວງສິດທິຂອງພໍ່ແມ່ພີ່ນ້ອງປະຊາຊົນຄົນລາວຄືນມາ. ເພາະພວກລັດຖະບານຜະເດັດການໄກສອນ ພົມວິຫານ ເປັນລັດຖະບານຜິດກົດໝາຍ, ເປັນລັດຖະບານເຖື່ອນ, ເປັນລັດຖະບານທີ່ໄດ້ມາໂດຍການຍຶດອຳນາດ, ຈັບກຸມຄຸມຂັງພະເຈົ້າແຜ່ນດິນ ພະບາດສົມເດັດພະເຈົ້າມະຫາຊີວິດ ທັງຕະກຸນເລີຍພີ່ນ້ອງ, ທັງຍາດຕະວົງເລີຍ. ຫາຍສາບສູນ, ບໍ່ຮູ້ຊາກຂ່າວວ່າຈະໄປ ອັນນ່າ ເພິ່ນວ່າຫຍັງ ພາສາລາຊະວົງເພິ່ນ ເຮົາກໍເຂົ້າໃຈເນາະ, ໄປສະຫວັນນະຄົດຢູ່ໝ່ອງໃດເຮົາກໍບໍ່ຮູ້, ໄປຝັງຢູ່ໃສເຮົາກໍບໍ່ຮູ້. ແຕ່ນັ້ນຄືວ່າ war crime, ນີ້ນັ້ນຄືອາຊະຍາກຳສົງຄາມ, ເຊິ່ງເປັນຄະດີໃຫຍ່ລະດັບໂລກ, ບໍ່ແມ່ນຄະດີສະເພາະລະດັບປະເທດ, ແມ່ນຄະດີໃຫຍ່ລະດັບໂລກ. ພີ່ນ້ອງ, ຄະດີຍັງຕິດຫົວຂອງພວກພັກລັດຖະບານຄອມມູນິດຢູ່ໃນປັດຈຸບັນນີ້, ເລື່ອງຄະດີອາຊະຍາກຳສົງຄາມ, ແຕ່ບໍ່ສາມາດຈະດຶງມັນຂຶ້ນມາຂຶ້ນສານໄດ້, ເພາະມັນມີຊ່ອງຂາດ, ມັນມີປ່ອງຂາດ, ກົດໝາຍມີປ່ອງຂາດ, ບໍ່ສາມາດໄປຈັບເອົາມັນຂຶ້ນສານໄດ້, ຕ້ອງມາເອງ. ພີ່ນ້ອງ, ຕຳຫຼວດສາກົນກໍບໍ່ສາມາດຈະໄປຈັບເອົາມາຂຶ້ນສານໄດ້. ພີ່ນ້ອງ, ໃນໂລກຄອມມູນິດ, ຖ້າໃນໂລກເສລີ yes ຕຳຫຼວດສາກົນສາມາດໄປຈັບຕົວເອົາໄປຂຶ້ນສານໄດ້. ແຕ່ຫາກພວກ criminal ນີ້ຢູ່ໃນປະເທດຄອມມູນິດ, ຕຳຫຼວດສາກົນບໍ່ສາມາດ. ພີ່ນ້ອງ, ຂໍອະນຸຍາດ. ສະບາຍດີຂ້ານ້ອຍ ທ່ານນາຍພົນ, ສະບາຍດີ. ສະບາຍດີທ່ານພາລີທີ່ຮັກແພງ. ໂດຍ ສະບາຍດີ. ເຂົ້າໄດ້ຕິ? ໄດ້ແລ້ວ, ເຊີນເລີຍ. ໂອເຄ, ກ່ອນອື່ນໝົດ, ກ່ອນຊິເຂົ້າລາຍການນີ້, ຂ້າພະເຈົ້າກໍຂໍລຽນໄປເຖິງທ່ານນາຍພົນ ສຸດໃຈ ວົງສະຫວັນ, ຜູ້ນຳຂອງ Free Lao Government ແລະ ສາມເຫຼົ່າທະຫານກ້າຂອງເຮົາ. ຂ້າພະເຈົ້າຂໍຮຽນເຊີນທ່ານພາລີ, ຂໍຮຽນທ່ານພາລີ ໄຊຍະແສງ, ລັດຖະບານຂອງສາມເຫຼົ່າທະຫານກ້າ ແລະ ຂໍຮຽນເຊີນທີ່ປຶກສາທຸກໆທ່ານ. ຫຼັງຈາກນັ້ນແລ້ວ ຂ້າພະເຈົ້າກໍຂໍຖາມສະບາຍດີຂອງສາມເຫຼົ່າທະຫານກ້າ ເພື່ອເຕືອນທຸກໆທ່ານ ໃນເວລານີ້ນີ້ ພວກເຮົາກຳລັງຕໍ່ສູ້, ຂ້າພະເຈົ້ານີ້ກະຍັງຕໍ່ສູ້ຢູ່ຄືເກົ່າ ຕາບໃດທາງລັດຖະບານປະເທດລາວຂອງເຮົານີ້ບໍ່ປ່ຽນແປງ, ບໍ່ມີການປ່ຽນແປງແນວໃດ, ຂ້າພະເຈົ້າຈະສູ້ຈົນສຸດຄວາມສາມາດ, ສູ້ຕາຍ. ຂອບໃຈທ່ານ ຈົນກວ່າໃຈຂາດ ບໍ່ຍອມມັນ. ສະນັ້ນລະ ຂ້າພະເຈົ້າຂໍເຕືອນຂອງສາມເຫຼົ່າທະຫານກ້າຂອງເຮົາ ຢ່າ ຈົ່ງຍຶດຖືຄວາມຕາມຜູ້ນຳຂອງເຮົາພາຕໍ່ສູ້ນີ້ລະ. ຕໍ່ໄປລະ ຂ້າພະເຈົ້າກະຈະເວົ້າເລື່ອງການປ່ຽນແປງຂອງແນວລາວນີ້ນະ ຂອງພັກຄອມມູນິດ ເລື່ອງມັນຈະປ່ຽນນາຍົກໃໝ່ມັນນີ້ ແລ້ວປະທານປະເທດໃໝ່ມັນນີ້. ເຖິງຈະປ່ຽນແນວໃດກໍຕາມ ມຶງຈະປ່ຽນ 100 ລັດຖະບານມຶງກໍຄືເກົ່າ ປ່ຽນນາຍົກ 100 ຄົນກໍຄືເກົ່າ ຕາບໃດຍັງມີບັກໄກສອນ ພົມວິຫານ ພັກຄອມມິວນິດນີ້ ແກ້ວແດງນີ້ຍັງຢູ່ ແລະ ບັກຄຳໄຕ ສີພັນດອນ ບັກສອນໄຊ ຍັງຢູ່ ແລະ ບັກທອງລຸນ ບັກສັດນະລົກອອກມາແຕ່ອັນຖ້ຳຊຳເໜືອນີ້ຄືກັນ ຖ້າປ່ຽນແປງມາແລ້ວມັນກໍຄືເກົ່າ ນ້ຳຂວດເກົ່າແກ້ວໃໝ່ຊື່ໆ ມັນຈະບໍ່ຍອມ ອັນນ່າ ຊ່ວຍເຫຼືອປະຊາຊົນບໍ ຫຼືວ່າເຮັດໃຫ້ປະເທດມີເສດຖະກິດບໍ ມີວຽກເຮັດງານທຳໃຫ້ປະຊາຊົນນີ້ບໍ່ມີ ມີແຕ່ຊິຕາຍຕື່ມອີກ ພັກຄອມມິວນິດບັກໄກສອນຂຶ້ນມານັ້ນ ພວກນີ້ມັນບໍ່ຫວັງດີຕໍ່ປະຊາຊົນ ຕໍ່ປະເທດຊາດບ້ານເມືອງແລ້ວ ຂໍເຕືອນປະຊາຊົນ ຢ່າໄວ້ໃຈມັນ ຢ່າສຸດີໃຈ ມີແຕ່ຕຽມຊອກຫາຂ້າຫົວມັນເທົ່ານັ້ນ ມັນມາແລ້ວເອົາປືນແກັບແຍ່ຫົວມັນໂລດ ເທົ່ານັ້ນມັນຈັ່ງໄດ້ ມັນຊິປ່ຽນແປງແນວໃດ ມັນກໍຄືເກົ່ານັ້ນລະ ເມືອງລາວນັ້ນນະ ບໍ່ມີລະ ບໍ່ມີຫຍັງ ຄືກັນກັບພວກໃນສະພານີ້ລະ ສະເໜີຫຍັງກໍຕາມ ສະເໜີໝົດມື້ໝົດເວັນ ອັນຄວາມເກົ່ານັ້ນນະ ສະເໜີແລ້ວພັດບໍ່ເຮັດ ມັນກໍຄືກັນກັບໝາເຫົ່າບໍ່ກັດຫັ້ນລະ ພໍດີອາຍໂລກອາຍປະຊາຊົນ ມັນສະເໜີຂຶ້ນມາເຮັດຫຍັງ ສະເໜີຂຶ້ນມາແລ້ວກໍ ມັນບໍ່ປ່ຽນແປງ ມັນບໍ່ເຮັດຫຍັງ ແລ້ວກໍຈັດການມັນຕິ ຄົນໝົດປະເທດສະມາໂງ່ຕາຍແທ້ ໃຫ້ຄົນອັນ 100 ກວ່າຄົນຢູ່ໃນສະພານັ້ນ ຢູ່ໃນລັດຖະບານນັ້ນ ຂົ່ມເຫງຫົວປະຊາຊົນຢູ່ ເອົາມັນໄວ້ເຮັດຫຍັງ? ຖືກແລ້ວ ຖືກແລ້ວ. ດຽວນີ້ມັນເອົາ ແຮ່ງເອົາເຈັກເອົາແກວເຂົ້າມາເຕັມບ້ານເຕັມເມືອງ ລົ້ນບ້ານລົ້ນເມືອງລະ. ດຽວນີ້ມັນມາວຸ້ນຢູ່ທາງທ່າແຂກ ດຽວນີ້ຫັ້ນນະ ມັນເຕັມໝົດລະ ທ່າແຂກກໍດີ. ເວົ້າພື້ນມັນຂຸດເມືອງແຮ່ກໍ ມັນກໍຊິລົງໝົດປະເທດລະ. ໃນແຂວງນັ້ນ ມັນເຮັດຈັ່ງໃດ ມັນຊິເຮັດຫຍັງໄດ້? ດຽວນີ້ມັນຂາຍໝົດທຸກສິ່ງທຸກຢ່າງ ດຽວນີ້ຫັ້ນນະ. ແມ່ນແລ້ວ. ແລ້ວຢ່າສູ່ເຊື່ອໃຈມັນ ເລື່ອງຄອມມິວນິດນີ້ ພວກນີ້ນັ້ນນະ. ໃຫ້ປະຊາຊົນພາກັນປຸກລະດົມຂຶ້ນ ອັນ ສສ ອັນຜູ້ແທນນັ້ນນະ ພວກຕຳຫຼວດທະຫານນັ້ນນະ ເງິນເດືອນບໍ່ມີໃຊ້ແຕກກໍຍັງປົກປ້ອງຄວາມຊົ່ວຂອງມັນໄວ້ຢູ່ບໍ? ພາກັນປ່ຽນແປງຕິ ປະເທດນີ້ ມັນບໍ່ເປັນປະເທດເຮົາແລ້ວເດ້ ດຽວນີ້ຫັ້ນນະ. ບໍ່ແລ້ວ. ບໍ່ມີໃຜຮັກສາປະເທດຊາດບ້ານເມືອງ. ທະຫານກໍເອົາໄວ້ຫຍັງ ທະຫານນັ້ນນະ ຄັນມັນເຮັດບໍ່ຖືກກໍປ້ອງກັນປະເທດຕົວເອງໄວ້ນີ້ຕິ ຕຳຫຼວດຫັ້ນນະ. ຕື່ນມາຄ່ຳມາແລ້ວມີແຕ່ຫາກິນຫົວປະຊາຊົນໝົດທຸກເຈົ້າໜ້າທີ່ນັ້ນນະ. ພາສີໄປບໍ່ແຮ່ງກອບໂກຍໃຫຍ່. ພາກັນເບິ່ງແຍງບ້ານເມືອງແດ່ ຄັນບໍ່ຢາກໃຫ້ເວົ້ານະ ຄັນບໍ່ຢາກໃຫ້ດ່ານະ. ແມ່ນແລ້ວ. ຄັນວ່າມັນບໍ່ປ່ຽນແປງ ກໍຄອຍພະຍາຍາມເວົ້າ ເວົ້າ ເວົ້າ ເວົ້າຕະຫຼອດ ເວົ້າແລ້ວມັນກໍບໍ່ປ່ຽນ ບໍ່ປ່ຽນແລ້ວຊິພາກັນເຮັດຫຍັງລະ ບັດນີ້ປະຊາຊົນນັ້ນນະ ພາກັນລຸກຂຶ້ນຕິ. ດຽວນີ້ຂ້າພະເຈົ້າກໍຢາກຂໍຮຽກຮ້ອງໄປທາງລາຊະວົງ ເຫັນເປັນພັນເປັນພັນອອກມາໃນອັນນັ້ນ ໃນຂ່າວໃນເຟສບຸກ ພວກທ່ານເຮັດຈັ່ງໃດດຽວນີ້ນະ ທ່ານລາຊະວົງສອງອົງນີ້ ທ່ານຊິບໍ່ເອົາລະບໍ່ເມືອງລາວນີ້? ຄັນຊິບໍ່ເອົາເມືອງລາວກໍບອກຄັກໆຕິ. ແມ່ນ. ພວກຂ້າພະເຈົ້າຊິບໍ່ເອີ້ນເຖິງ ບໍ່ເອີ່ຍເຖິງ. ແມ່ນລະ. ຄັນວ່າຕັດສິນໃຈກັບເມືອງລາວແລ້ວ ຄັນວ່າເຮັດ ເພາະວ່າໄດ້ຍິນຂ່າວ ເພາະວ່າຢ້ານເຂົາມາອັນນັ້ນ ຂົ່ມເຫງພໍ່ແມ່ຢູ່ເມືອງລາວພຸ້ນ. ແມ່ຂອງທ່ານນັ້ນນະ ດຽວນີ້ເປັນຄອມມິວນິດແລ້ວ. ເອົາຜົວຄອມມິວນິດແລ້ວ. ມັນບໍ່ແມ່ນອັນແມ່ຂອງທ່ານແລ້ວດຽວນີ້ຫັ້ນນະ. ໃຫ້ພວກທ່ານຄິດ ບໍ່ແມ່ນແມ່ທີ່ໄວ້ໃຈໄດ້ແລ້ວ ມັນເປັນຄອມມິວນິດແລ້ວ ແມ່ຫັ້ນນະ ເອົາຜົວຄອມມິວນິດແລ້ວ. ໃຫ້ພວກທ່ານຕັດສິນໃຈຊະ ຄັນວ່າຊິເອົາບ້ານເອົາເມືອງຫັ້ນນະ ຄັນຢາກມີລາຊະວົງຄືເກົ່ານັ້ນນະ. ພວກທະຫານກ້ານີ້ ສາມເຫຼົ່າທະຫານກ້າລະ ສີ່ເຫຼົ່າກໍບໍ່ແມ່ນນີ້ ຢາກຮູ້. ແມ່ນລະ. ຄົນລາວເຮົາທຸກຄົນເຮືອນ ທະຫານນັກຮົບເກົ່າບໍ່ ນັກຮົບໃໝ່ ມີຫຍັງກໍຕາມ ກໍຕັດສິນໃຈແລ້ວບໍ່ວ່າຊິບໍ່ເອົາເມືອງລາວນະ ຊິບໍ່ເອົາແທ້ໆບໍ່ເມືອງລາວ? ບໍ່ເສຍດາຍແຜ່ນດິນບໍ່? ບໍ່ຄິດເຫັນປະຊາຊົນບໍ່? ດຽວນີ້ບັກທອງລຸນນັ້ນນະ ບັກທອງລຸນ ບັກສອນໄຊ ບັກອັນນັ້ນ ໄຊສົມພອນ ພົມວິຫານນັ້ນນະ. ດຽວນີ້ມັນວາງແຜນ 11 ຂໍ້ 11 ຂໍ້ນະ ມັນຊິເກັບເງິນປະຊາຊົນໄປສ້າງຫົນທາງ. ພວກຜູ້ແທນກໍເວົ້າເຕັມປາກເຕັມຄໍ ຫົນທາງໄປປະເທດເຮົານີ້ ໄປທາງດິນບໍ່ໄດ້ລະ ມີແຕ່ໄປທາງຍົນຈັ່ງໄດ້. ມັນຊິເກັບເງິນປະຊາຊົນນີ້ 20 ເປີເຊັນ ເອົາມາສ້າງອັນນັ້ນ ຫົນທາງນີ້ດຽວນີ້. ຕຽມລອດຕຽມຕາຍປະຊາຊົນນັ້ນນະ. ມັນຂູດຮີດຢູ່ຈັ່ງຊັ້ນລະ. ແມ່ນແລ້ວ. ແມ່ນຄວາມທ່ານ. ມັນບໍ່ມີເງິນ ມັນເວົ້ານັ້ນນະ ລະຊິເກັບເງິນປະຊາຊົນນີ້ 20 ເປີເຊັນ ຜູ້ໜຶ່ງນະ ຄອບຄົວໜຶ່ງນະ ເອົາມາສ້າງຫົນທາງ ຕຽມຕາຍໂລດປະຊາຊົນນັ້ນນະ. ດຽວນີ້ນີ້ ຂ້າພະເຈົ້າຂໍເຕືອນບັກທອງລຸນນີ້ນະ ບັກສອນໄຊ ບັກອັນນັ້ນ ບັກໄຊສົມພອນ ພົມວິຫານ ດຽວນີ້ມຶງຕຽມໂຕໂລດ. ສະຫະລັດອາເມລິການີ້ມັນຕັ້ງກອງທັບຈະປາບມັນນັ້ນ ແກັງຄໍເຊັນເຕີ ພວກຄ້າມະນຸດ ພວກສະແກມເມີ ຢູ່ໃນເອເຊຍສາມປະເທດນີ້ ປະເທດຂະເໝນ ປະເທດພະມ້າ ປະເທດລາວ. ແລ້ວດຽວນີ້ມັນຊິຕັ້ງກອງທັບປາບປາມລະດຽວນີ້ນະ. ມຶງຕຽມຕົວໂລດ ບັກທອງລຸນ ມຶງຢູ່ໄດ້ບໍ່ເມືອງລາວຫັ້ນ? ແມ່ນລະ. ລອງເບິ່ງ ມຶງຖ້າເບິ່ງເດີ. ຖ້າວ່າສະຫະລັດອາເມລິກາ ຄັນມັນບໍ່ປ່ຽນແປງແລ້ວ ມັນຊິເປັນຈັ່ງຊັ້ນດຽວນີ້ນະ ຕຽມຕົວໂລດ. ເອົາ ຊັ້ນນະ ທ່ານພາລີ ຂ້າພະເຈົ້າກະ ໂດຍ ຂໍຈົບພຽງເທົ່ານີ້ລະ. ໂດຍ ຂໍຂອບໃຈນຳຫຼາຍໆ ທີ່ໃຫ້ໂອກາດຂ້າພະເຈົ້າ. ຂອບໃຈ ຂອບໃຈ ຂອບໃຈຫຼາຍໆ ທ່ານນາຍພົນ. ໂອເຄ ບາຍບາຍ. ບາຍບາຍ. ນີ້ແມ່ນທ່ານນາຍພົນ ຄຳພຸຍ ສົມມາລາ ຜູ້ບັງຄັບບັນຊາກອງສາມເຫຼົ່າທະຫານກ້າຜູ້ໜຶ່ງເນາະ ທີ່ເພິ່ນອອກມາຮຽກຮ້ອງເຖິງພໍ່ແມ່ພີ່ນ້ອງປະຊາຊົນ ເຖິງເຫຼົ່າທະຫານ ອະດີດເຫຼົ່າທະຫານແຫ່ງພະລາຊະອານາຈັກລາວ ຊື່ວ່າຮ້ອງກັນວ່ານັກຮົບເກົ່າໃນປັດຈຸບັນນີ້ເນາະ ໃຫ້ຫັນໜ້າເຂົ້າມາຮ່ວມກັນປ້ອງກັນປະເທດຊາດບ້ານເມືອງ ພີ່ນ້ອງ ຢ່າຫັນໜ້າໄປແນວອື່ນເນາະ. ເລື່ອງ Homeland Security ຂອງອາເມລິການີ້ ເພິ່ນມີເຫຼືອແລ້ວ ເຫຼືອແລ້ວ ຄົນເພິ່ນຈະໃຊ້ ທີ່ວ່າເປັນຫູເປັນຕາໃຫ້ເພິ່ນນະ ມັນເຫຼືອມາກພໍແລ້ວ. ພວກເຮົານີ້ເປັນສ່ວນເຫຼືອເພິ່ນຊື່ໆ ໂອເຄ ເປັນສ່ວນເກີນເພິ່ນຊື່ໆ. ຄັນວ່າທ່ານຍັງເປັນທະຫານເກົ່າແຫ່ງພະລາຊະອານາຈັກລາວແລ້ວ ທ່ານຄວນຈະ ປ່ຽນຈິດປ່ຽນໃຈ ແລະ ເຂົ້າມາລວມກັນຕໍ່ສູ້ເພື່ອຊາດຂອງພວກເຮົາ ດີກວ່າ ດີກວ່າ ພີ່ນ້ອງ. ຊາດຍັງຄອງຄອຍພວກເຫຼົ່າທະຫານ ຫານທັງຫຼາຍເນາະ ທີ່ເຄີຍຮັບໃຊ້ຊາດມາກ່ອນເນາະ. ພວກເຮົາຍັງມີພະລັງພໍທີ່ຈະລຸກຂຶ້ນຕໍ່ສູ້ກັບພວກຄອມມູນິດຜະເດັດການນີ້ຍັງໄດ້ຢູ່ ພີ່ນ້ອງ. ສະນັ້ນແລ້ວ ໃຫ້ຫັນໜ້າເຂົ້າມາເນາະ ຫັນໜ້າເຂົ້າມາລວມກັນ. ຊາດຂອງພວກເຮົານີ້ກຳລັງຈະລົ້ມຈົມ ໃນອະນາຄົດໄປນີ້ ຈັກຈະມີປະເທດຫຼືບໍ່ມີ ເຮົາກໍຍັງບໍ່ສາມາດທີ່ຈະຮັບຮູ້ໄດ້. ແຕ່ຖ້າເຮົາບໍ່ສູ້ ຖ້າເຮົາບໍ່ຂັບໄລ່ພວກຜະເດັດການ ໂຈນຜະເດັດການລັດຖະບານນີ້ ແນ່ນອນຕ້ອງເສຍປະເທດໃຫ້ແກວແດງແນ່ນອນ ພີ່ນ້ອງ. ເພາະລັດຖະບານໃນປັດຈຸບັນນີ້ມັນບໍ່ແມ່ນຄົນລາວ. ລັດຖະບານຄອມມູນິດທີ່ປົກຄອງມາ 50 ປີນີ້ ຢູ່ພາຍໃຕ້ການຊີ້ນຳຂອງຮ່າໂນ້ຍ, ຢູ່ພາຍໃຕ້ການຄວບຄຸມຂອງຮ່າໂນ້ຍ ແລະ ທຸກຄົນທີ່ເປັນລັດຖະບານ ສປປ ລາວ ນັ້ນຕ້ອງເປັນລູກເຄິ່ງ, ລູກເຄິ່ງແກວເຄິ່ງລາວ ຈຶ່ງສາມາດເປັນຜູ້ນຳໃນຄະນະລັດຖະບານໄດ້. ພີ່ນ້ອງ ໃຫ້ເຂົ້າໃຈຄົນລາວ, ຄົນລາວທຸກໆຄົນ ຢູ່ໃນ ຫຼື ຢູ່ນອກປະເທດກໍດີ, ໃຫ້ເຂົ້າໃຈເໝືອນກັບຂ້າພະເຈົ້າເຂົ້າໃຈ. ຂ້າພະເຈົ້າເຮັດ ໃນທີມງານສາມລັດທະຫານກ້າເຮັດ ແລະ ໜ່ວຍອື່ນໆ ການເມືອງເຮັດ, ບໍ່ໄດ້ເຮັດເພື່ອຄອບຄົວຂອງໃຜຂອງມັນ, ເຮັດເພື່ອປົກປ້ອງຊາດ, ບໍ່ໄດ້ມີອະຄະຕິກັບຜູ້ໃດຜູ້ໜຶ່ງ, ຍົກເວັ້ນແຕ່ພວກແກວຫວຽດນາມເໜືອເທົ່ານັ້ນ ພີ່ນ້ອງ. ຂໍໃຫ້ພີ່ນ້ອງຈົ່ງເຂົ້າໃຈ. ສະບາຍດີທ່ານໄມໂຂງ. ສະບາຍດີທ່ານດອກເຕີ. ມື້ນີ້ໄດ້ຍິນສຽງຊັດເຈນບໍ່ເນາະ? ແຈ້ງ ແຈ້ງ ເຊີນເລີຍ. ໂອເຄ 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 ຂໍຂອບອົກຂອບໃຈຫຼາຍໆ ທ່ານດອກເຕີ ເປີຣີ ທີ່ອອກມາມື້ນີ້ອີກເນາະ ກັບເສຍເວລາອອກມາເພື່ອບ້ານເພື່ອເມືອງຕາມໜ້າທີ່ເນາະ ທ່ານດອກເຕີ ເປີຣີເນາະ. ເຈົ້າ. ເອົາລະ ຂ້າພະເຈົ້າຂໍທັກທາຍສະບາຍດີຄອບຄົວຂອງສາມເຫຼົ່າທະຫານກ້າທຸກໆທ່ານທຸກໆຄົນ ແລະ ສະມາຊິກທຸກໆທ່ານທຸກໆຄົນ ແລະ ຊາວລາວເຮົາທີ່ຮັກແພງທັງຫຼາຍຢູ່ທົ່ວທຸກມຸມໂລກ ບໍ່ວ່າຢູ່ໃກ້ຢູ່ໄກ ທີ່ຟັງພາສາລາວອອກນັ້ນ ລູກຫຼານນັ້ນຢູ່ເມືອງໄທ ໄປເຮັດວຽກເຮັດງານຕ່າງປະເທດ ກໍຂໍຄວາມກະລຸນາກົດໄລກົດແຊ ເພື່ອເປັນກຳລັງໃຈ ກົດຊັບສະໄຄຣບຕໍ່ໆກັນໄປ ພໍ່ແມ່ພີ່ນ້ອງ ຂໍຄົນລະແຊ ຄົນລະແຊ ເພື່ອເປັນກຳລັງໃຈໃຫ້ສາມເຫຼົ່າທະຫານກ້າ ຫຼືວ່າທ່ານດອກເຕີ ເປີຣີ ແລະ ຟຣີລາວກາເວີເມັນ ທຸກຄົນທຸກທ່ານ ແລະກໍຂໍຮຽນໄປຍັງທ່ານທີ່ປຶກສາທຸກໆທ່ານ ພ້ອມດ້ວຍຄອບຄົວລູກເຕົ້າໝົດທຸກຜູ້ທຸກຄົນ. ແລະກໍຂໍຂອບໃຈທ່ານຍາພໍ່ ຫຼືວ່າທ່ານນາຍພົນໃຫຍ່ຜູ້ບັນຊາການ ທ່ານນາຍພົນຄຳພູ ຊົມມະລາດ ທີ່ໄດ້ອອກມາຖະແຫຼງການເມື່ອຫວ່າງ 2-3 ນາທີນີ້ຈົບລົງໄປນັ້ນ ກໍຂໍຂອບອົກຂອບໃຈຫຼາຍທ່ານນາຍພົນໃຫຍ່. ໃນນາມຂ້າພະເຈົ້າ ແມ່ໂຂງ ສີສັດຕະນາກ ກະມື້ນີ້ກະຈະຂໍມາເຂົ້າຮ່ວມລາຍການກັບທ່ານດອກເຕີ ເປີຣີ ອີກເປັນມື້ໜຶ່ງ. ເອົາລະ ຂ້າພະເຈົ້າກໍບໍ່ຢາກເສຍເວລາ ບໍ່ເວົ້າຫຼາຍໃຫຍ່ຫ່າງແລ້ວເນາະ ເຂົ້າສູ່ປະເດັນລາຍການນຳພໍ່ແມ່ພີ່ນ້ອງ. ທ່ານດອກເຕີ ເປີຣີ ໄດ້ອອກມາຖະແຫຼງການ ແລ້ວກະທ່ານນາຍພົນໃຫຍ່ເພິ່ນກໍອອກມາຖະແຫຼງການນັ້ນ ກໍມີເຫດຜົນຫຼາຍສິ່ງຫຼາຍຢ່າງ. ຫວັງວ່າພໍ່ແມ່ພີ່ນ້ອງນັ້ນຟັງແລ້ວກໍເກັບໄປຄິດພິຈາລະນາ ຄົງຈະເຂົ້າໃຈເນາະ ວ່າທ່ານນາຍພົນໃຫຍ່ເຮົາເພິ່ນຖະແຫຼງການອອກມານັ້ນ ເພິ່ນໝາຍຄວາມວ່າຈັ່ງໃດ ແລ້ວກໍມີເຫດຜົນຈັ່ງໃດ ກ່ຽວແກ່ກັບວ່າເພິ່ນຮ້ອງທາງລາຊະວົງອອກມານັ້ນ ຂໍກາບຫຼວງ ຫຼືວ່າຂໍກາບຫຼອງນັ້ນ ພາສາສັບຂອງລາຊານັ້ນ ຮ້ອງເພິ່ນ ຫຼືວ່າຂໍກາບຫຼວງ ຂໍເຊີນເພິ່ນນັ້ນອອກມາ ເປັນເວລາ 50 ປີຜ່ານໄປແລ້ວ ພໍ່ແມ່ພີ່ນ້ອງ ທ່ານດອກເຕີ ເປີຣີ ທ່ານຜູ້ຊົມຜູ້ຟັງ ແລະ ປະຊາຊົນນັ້ນທີ່ໄດ້ແຕກບ້ານແຕກເມືອງມານັ້ນ ຕັ້ງແຕ່ພຸ້ນແຫຼະ ຫຼັງຈາກວັນທີ 2 ທັນວາ ຫຼືວ່າກ່ອນຫັ້ນກໍມີ 73 74 75 ຫຼັງນັ້ນພຸ້ນແຫຼະ ແລ້ວກໍພໍ່ແມ່ພີ່ນ້ອງ ອັນນີ້ແຫຼະ ພໍ່ແມ່ພີ່ນ້ອງປະຊາຊົນນັ້ນກຳລັງ 50 ກວ່າປີ 50 ປີຜ່ານມານີ້ ປະຊາຊົນກໍຍັງວ່າເພິ່ນຍັງມີຊີວິດຢູ່ ຢູ່ທາງຕ່າງປະເທດ ຢູ່ປະເທດຝຣັ່ງເສດບໍ ແລ້ວເພິ່ນກໍຍັງມີຊີວິດຢູ່ ແລ້ວກໍເຮົາກໍມີຄວາມຫວັງວ່າເຮົາຍັງມີເຈົ້າຢູ່ ເພິ່ນຍັງມີອຳນາດຢູ່ ເພິ່ນເປັນພໍ່ຂອງປະເທດ ແມ່ຂອງປະເທດ ເປັນເຈົ້າຂອງແຜ່ນດິນ. ແຕ່ວ່າກໍມີຫຼາຍລາຊະວົງ ຫຼາຍທ່ານ ຫຼາຍທ່ານທີ່ໄປເສຍຊີວິດ ຫຼືວ່າສິ້ນພະຊົນຢູ່ບ່ອນສຳມະນານັ້ນ ຫຼືວ່າເທບທ່ານດອກເຕີ ເປີຣີ ກໍໄດ້ເອົາອອກມາຫວ່າງກ່ອນຊິອອກລາຍການນີ້. ຫວັງວ່າພໍ່ແມ່ພີ່ນ້ອງໄດ້ຄົງຊິເຂົ້າໃຈ ທົ່ວໂລກກໍຮູ້ຈັກເຫັນໄປໝົດແລ້ວ ພໍ່ແມ່ພີ່ນ້ອງ. ນີ້ກໍເປັນເລື່ອງທີ່ໜ້າເສົ້າໃຈທີ່ສຸດ ພໍ່ແມ່ພີ່ນ້ອງ ທີ່ເຮົາໄດ້ເສຍຄົນສຳຄັນ ເສຍພະເຈົ້າຊີວິດມະຫາຊີວິດ ເສຍອົງປະມຸກຂອງປະເທດຊາດໄປ. ອັນນີ້ແຫຼະ ພໍ່ແມ່ພີ່ນ້ອງ ເຮົາຈົ່ງຄ່ອຍປຽບເໝືອນລູກກຳພ້າ ບໍ່ມີພໍ່ ບໍ່ມີແມ່ ບໍ່ມີອ້າຍ ບໍ່ມີນ້ອງ. ເຂົາຈົ່ງຄ່ອຍດູຖູກວ່າລາວໂງ່ ລາວໂງ່ ລາວຕ່ຳ ນັ້ນແຫຼະ. ເຮັດຫຍັງເຂົາກໍດູຖູກ ທ່ານພໍ່ແມ່ພີ່ນ້ອງ ທ່ານຜູ້ຊົມຜູ້ຟັງ ທ່ານ ດຣ. ປາລີ ໂຕນີ້ແຫຼະ ພໍ່ແມ່ພີ່ນ້ອງໃຫ້ເຂົ້າໃຈວ່າ ຂ້າພະເຈົ້າອີກຜູ້ໜຶ່ງ ແລະ ແມ່ຄົງ ສີສັດຕະນາກນີ້ ກໍຢາກຂໍຮ້ອງ ຫຼື ກາບຮ້ອງໃຫ້ເພິ່ນອອກມາວ່າ ໃຫ້ເພິ່ນອອກມາຖະແຫຼງການຈັກເລັກຈັກໜ້ອຍວ່າ ເພິ່ນຍັງມີຊີວິດຢູ່ບໍ່? ເພິ່ນຍັງຫ່ວງນຳບ້ານນຳເມືອງເຮົາຢູ່ບໍ່? ເພິ່ນຍັງຫ່ວງນຳປະຊາກອນ ນຳລາຊະດອນບ່າວໄພ່ເພິ່ນຢູ່ບໍ່? ອັນນີ້ຂ້າພະເຈົ້າຈະຂໍກາບຮ້ອງຄືກັນເດີ ພໍ່ແມ່ພີ່ນ້ອງເດີ. ຂໍຝາກຄວາມນີ້ໄປເຖິງເພິ່ນ ຖ້າຫາກເພິ່ນໄດ້ຍິນໄດ້ຟັງ. ປະຊາຊົນນີ້ນະ ຫຼືວ່າບ່າວໄພ່ລາຊະດອນເຮົານີ້ນະ 50 ປີຜ່ານມານີ້ ແຕ່ລະຄົນລະຄົນນີ້ ຂ້າພະເຈົ້າວ່າຄິດກໍຄືຊິຄິດຄືຂ້າພະເຈົ້ານີ້ແຫຼະ ຢາກໄດ້ຍິນສຽງຂອງເພິ່ນ ໃຫ້ເພິ່ນມາຖະແຫຼງຄຳວ່າ ເປັນຈັ່ງໃດບ້ານເມືອງເຮົານີ້ ເພິ່ນຊິຄິດນຳບ້ານເມືອງເຮົາຈັ່ງໃດ ຢາກໃຫ້ມີການປ່ຽນແປງບໍ່ ໄປສູ່ເສລີປະຊາທິປະໄຕຄືເກົ່າບໍ່? ເພາະວ່າພວກທີ່ເຂົ້າມາປົກຄອງ 50 ປີຜ່ານມານີ້ ຄືໄດ້ ດຣ. ປາລີ ໄດ້ຖະແຫຼງໄປນັ້ນ ແລ້ວກໍພໍ່ແມ່ພີ່ນ້ອງພັກການເມືອງຫຼາຍໆພັກກໍຊິຮູ້ຈັກກັນດີເນາະ ຝ່າຍຕໍ່ສູ້ຜ່ານມານີ້ລະ ພໍ່ແມ່ພີ່ນ້ອງ. ກໍພວກນີ້ມັນກໍເປັນໂຈນ ເປັນຜູ້ກໍ່ການຮ້າຍ ອອກມາຈາກຖ້ຳຊຽງຂວາງ ຊຳເໜືອ ຜູ້ໃດບໍ່ ພີ່ນ້ອງ ຫົວພັນ ຜູ້ໃດ ບ່ອນເຂດປົດປ່ອຍ ເພິ່ນແບ່ງໃຫ້ສອງແຂວງນັ້ນ ພໍ່ແມ່ພີ່ນ້ອງ. ເຂົາຈະຄ່ອຍອອກມາເຊັນສັນຍາກັນ ຍິງກັນ ເຊັນສັນຍາຍິງ ຢຸດຍິງກັນສອງເທື່ອສາມເທື່ອ ເທື່ອທີສາມສຸດທ້າຍໄປຢູ່ຂ້າງໄຂຊຽງຂວາງ ອັນສຸວັນນະພູມາ ສຸວັນນະພູມາ ສຸພັນນະວົງ ສອງອ້າຍນ້ອງນີ້ ສຸພັນນະວົງເຈົ້າເຂົາເປັນຜູ້ນຳພາມາ ຖືເຈ້ຍກະດາດແກແດແກແດອອກມາ ວັນທີ 23 ບໍ່ 21 ກຸມພາ 1973 ນີ້ ມາເຊັນສັນຍາກັນ ສະບານສະເບີດກັນຢູ່ວັດອົງຕື້ ນະຄອນຫຼວງວຽງຈັນນັ້ນລະ ພໍ່ແມ່ພີ່ນ້ອງ ລະຫວ່າງລັດຖະບານ ສອງລັດຖະບານນັ້ນແຫຼະ ສອງອ້າຍນ້ອງກໍກອດຄໍກັນ ຈູບກັນ ຈົບໆໆໆ ເຫັນບໍ່? ແມ່ນລະ. ອັນນີ້ລະ ພໍ່ແມ່ພີ່ນ້ອງ ໃຫ້ພໍ່ແມ່ພີ່ນ້ອງເຂົ້າໃຈໂຕນີ້ ວ່າເປັນຫຍັງຫວຽດນາມເຂົາຈຶ່ງບໍ່ໃຫ້ເຂົ້າມາໄດ້ເທົ່າຄູ່ມື້ນີ້ ແລະ ອີກຢ່າງໜຶ່ງ ທ່ານຍາພໍ່ຄຳຜຸຍ ຫຼືວ່າທ່ານນາຍພົນໃຫຍ່ ເພິ່ນເຮົາກໍໄດ້ຖະແຫຼງໄປວ່າ ອັນຂໍ້ສຳຄັນ ຫຼືວ່າເຫດຜົນ ເພິ່ນກໍໄດ້ວ່າ ແມ່ເຈົ້ານັ້ນນະຖືກຄອມມິວນິດຈັບໄວ້ເປັນໂຕປະກັນ ແລ້ວແມ່ເຈົ້ານັ້ນ 50 ປີທີ່ຜ່ານມານີ້ ຫຼັງຈາກເຂົາເຂົ້າມານີ້ ເພິ່ນເປັນຄອມມິວນິດແລ້ວ. ອັນນີ້ກໍຖືກຕ້ອງ ເຫດຜົນຂອງເພິ່ນກໍຟັງຂຶ້ນໄດ໋ ພໍ່ແມ່ພີ່ນ້ອງ ກໍຟັງມາເກັບໄປພິຈາລະນາເດີວ່າ ຖືກຄອມມິວນິດຈັບແມ່ເພິ່ນໄວ້ແລ້ວ ຫຼືວ່າຍາດເພິ່ນໄວ້ຢູ່ໃນນະຄອນຫຼວງວຽງຈັນເທົ່າຄູ່ມື້ນີ້ ຫຼາຍຄົນກໍຊິຮູ້ ພໍ່ແມ່ພີ່ນ້ອງ ຄົນລາວກໍຊິຮູ້ ທາງພາຍໃນກໍຊິຮູ້ດີ. ຈັບໄວ້ເປັນໂຕປະກັນກໍວ່າແມ່ນ ກໍຍັງບໍ່ເຮັດຫຍັງກໍວ່າແມ່ນ ແລ້ວກໍມີຜົວເປັນຄອມມິວນິດ. ອັນນີ້ຂ້າພະເຈົ້າກໍບໍ່ໄດ້ດູຖູກ ຊິມີໃຜເປັນຜົວເປັນແຟນ ມັນກໍເລື່ອງຂອງທຳມະດາເນາະ ຄວາມຮັກເນາະ ອັນນີ້ມັນຈະຕີກັນບໍ່ໄດ້. ແຕ່ວ່າຄອມມິວນິດກໍຄືຄອມມິວນິດ ພໍ່ແມ່ພີ່ນ້ອງ ທ່ານຜູ້ຊົມຜູ້ຟັງ ຄອມມິວນິດກໍຄືຄອມມິວນິດ ມັນຈະບໍ່ປ່ຽນແປງ ມັນຈະບໍ່ແຍກ. ເຫັນບໍ່? ສຸພັນນະວົງຖືກຕົ້ມ ຖືກຫັກຫຼັງ ກໍຍ້ອນໃຜ? ກໍຍ້ອນຫວຽດນາມເໜືອ ກໍຍ້ອນໂຮຈິມິນ. ພວກຫຼານລາວເປັນລູກຂອງຫຼານໂຮຈິມິນ ເມຍລາວນັ້ນນະ ເຫັນບໍ່? ກໍເປັນຄອມມິວນິດຄືກັນ ສາຍຄອມມິວນິດ ລູກຄອມມິວນິດ ຫຼານຄອມມິວນິດ ມັນຈະບໍ່ມີທາງເໝິດ ພໍ່ແມ່ພີ່ນ້ອງ. 50 ປີຜ່ານມາແລ້ວ ແລະ ເຂົາຈະປ່ຽນ ດຽວນີ້ກຳລັງ ປະເທດລາວນັ້ນກຳລັງຈະປ່ຽນນາຍົກໃໝ່ ປ່ຽນລັດຖະມົນຕີໃໝ່ ເຫັນບໍ່? ເຂົາຫຼິ້ນໝາກໃໝ່ ເພາະວ່າມັນຈະເຂົ້າ 2025 ບໍ່ໃຫ້ ດຣ. ເຟີຣີ ອັນທີ່ວ່າ ເຈນີວາເດດລາຍໃຫ້ອອກ ໃຫ້ມາຕອບຄຳຖາມຂອງອັນສາມເຫຼົ່າທະຫານກ້າ ຫຼືວ່າຟຣີລາວກັບແມ່ນຢູ່ອັນສະຫະປະຊາຊາດນິວຢອກນີ້ ອັນນີ້ຂ້າພະເຈົ້າກໍຟັນທົງໄວ້ເລີຍວ່າເຂົາຈະບໍ່ມາດອກ. ເຂົາຈະປ່ຽນໝາກໃໝ່ ຫຼິ້ນໝາກໃໝ່ໄປເລື້ອຍໆ ຄືວ່າຢູ່ໃນສະພານັ້ນຄືກັນ ພໍ່ແມ່ພີ່ນ້ອງ ມັນເປັນສະພາໂຈກ ສະພານ້ຳເນົ່າ ສະພາບໍ່ມີອຳນາດຫຍັງໝົດ ພໍ່ແມ່ພີ່ນ້ອງ ມັນຊິປ່ຽນໃຜກໍແລ້ວແຕ່ ເວົ້າຫຼາຍແຮງ ເວົ້າແຮງກໍບໍ່ໄດ້ ແກວຄວບຄຸມມັນຢູ່ໃນອຳນາດຫວຽດນາມເໜືອພຸ້ນ. ນອກຈາກຊິຍຸບສະພາ ລົ້ມສະພາ ສສ ສວ ນີ້ກໍເຮັດວຽກໃຫ້ລັດຖະ ບໍ່ແມ່ນເຮັດວຽກໃຫ້ປະຊາຊົນເດ້ ພໍ່ແມ່ພີ່ນ້ອງ ໄປກິນເງິນເດືອນແລ້ວເຮັດວຽກໃຫ້ໂຈນ ເຮັດວຽກໃຫ້ລັດຖະບານ. ຂ້າພະເຈົ້າຊິວ່າຈັ່ງຊີ້ເດ້ ດຣ. ເຟີຣີ. ຖືກແລ້ວ ຖືກແລ້ວ. ຂ້າພະເຈົ້າວ່າມັນຫົວໄດ້ຖືກຊ້ຳເດ້ ຂ້າພະເຈົ້າວ່າ ແມ່ນບໍ່? ເພາະວ່າບໍ່ແກ້ໄຂບັນຫາຫຍັງບໍ່ໄດ້ເດ້ ບໍ່ມີອຳນາດເດ້ ຂຶ້ນເວົ້າແວກໆໆໆ ຄືນົກແກ້ວຊື່ໆ ແຕ່ເປັນຜູ້ຄຸມອຳນາດ ມັນລູກໄກ່ສອນເດ້ ສອນທ່ານບອກ ຜູ້ບໍລິຫານນັ້ນສອງຄົນນັ້ນນະ ນັ້ນແຫຼະເຂົາຄຸມອຳນາດຢູ່ນັ້ນ ແລ້ວກໍເປັນຜູ້ໃດເປັນຜູ້ຄຳສັ່ງມາໃຫ້ເປີດອັນສະພາ ປິດສະພາ ໃຫ້ແກ້ວຢູ່ຫວຽດນາມເໜືອພຸ້ນ ອີປານີພຸ້ນ ເຫັນບໍ່? ມັນກໍບອກບົ່ງຊັດຂະໜາດນັ້ນເດ້ ພໍ່ແມ່ພີ່ນ້ອງ. ແລ້ວສະແກມເມີນີ້ຄືກັນ ກ້ອງແກ້ງຄໍເຊັນເຕີນີ້ຄືກັນ ພໍ່ແມ່ພີ່ນ້ອງເຂົ້າໃຈບໍ່? ມັນເປັນແກ້ງໃຫຍ່ສາມຫຼ່ຽມທອງຄຳນັ້ນ ຈົນຂຶ້ນແບລັກລິດຂອງລັດຖະບານອາເມລິກາແລ້ວ. ແມ່ນຜູ້ໃດເປີດທາງໃຫ້ ອັນນີ້ກໍເພິ່ນວ່າ ສຳປະທານເສດຖະກິດ 13 14 ບ່ອນນັ້ນນະ ນັບຕັ້ງແຕ່ທາງເໜືອພຸ້ນລົງມາ ແມ່ນຜູ້ໃດເປີດປະຕູໃຫ້ເຮົາເຂົ້າມາ ພວກອັນນະຈີນສີເທົານີ້ ຈະຄ່ອຍມາເປັນແກ້ງເຕັມແກ້ງເມີ ມັນເປັນຢູ່ໃສກ່ອນ ພີ່ນ້ອງ? ມັນເປັນຢູ່ລາວ ມັນເກີດຂຶ້ນຢູ່ລາວນີ້ກ່ອນ ເກີດຢູ່ສາມຫຼ່ຽມທອງຄຳນັ້ນ ບ່ອນພວກເຈົ້າເວີຍຢູ່ຫັ້ນແຫຼະ ຄ້າມະນຸດ ຟອກເງິນທຸກສິ່ງທຸກຢ່າງ ແຕ່ວ່າລາວນັ້ນນະ ມັນກະມີອ່ຽວນຳເຂົາ ຄັນຊິເວົ້າແລ້ວນະ ມັນກິນນຳເຂົາ ບາດນີ້ກະໂຈນ ເກີດເປັນໂຈນປຸ້ນກັນ ລັກກັນລະເດ້ ປຸ້ນລ້ານຄຳຂຶ້ນລະເດ້ ເອົາປືນອາກ້າພຸ້ນ ຕຳຫຼວດກະຂ້າກັນ ຈັບກະບໍ່ໄດ້ລະເດ້ ອັນນີ້ແຫຼະມັນເປັນໂຈນ ລາວນັ້ນນະ ລັດຖະບານລາວ ສປປ ລາວນັ້ນ ມັນມາເປັນໂຈນ ມັນບໍ່ແມ່ນລັດຖະບານທີ່ເຂົ້າມາຢ່າງຖືກຕ້ອງ ເປັນລັດຖະບານທີ່ຜິດກົດໝາຍ ເພາະສະນັ້ນ ເຮົາຍັງມີລັດຖະທຳມະນູນ ເຮົາຍັງມີເອກະລາດ ເຮົາຍັງມີເຊື້ອເຈົ້າຫຼົງເຫຼືອຢູ່ ເຮົາຍັງມີເຊື້ອພະວົງຫຼົງເຫຼືອຢູ່ ເຮົາຈຶ່ງຈະອອກມາ ຫຼືວ່າຂ້າພະເຈົ້ານີ້ ຂໍເປັນໂຕແທນໃຫ້ພໍ່ແມ່ພີ່ນ້ອງຊາວລາວໝົດທົ່ວໂລກນີ້ ບໍ່ວ່າຢູ່ປະເທດໃດກໍແລ້ວແຕ່ ຢາກຂໍກາບຮ້ອງໃຫ້ເພິ່ນອອກມາວ່າເຮົາຈະເຮັດຈັ່ງໃດກ່ຽວກັບບ້ານເມືອງນີ້ ຫຼືວ່າທ່ານຈະບໍ່ເຮັດແລ້ວແຫຼະ ບໍ່ເອົາແລ້ວແຫຼະ ບໍ່ທຳແລ້ວແຫຼະ ບໍ່ເຮັດຢ່າງນັ້ນແຫຼະ ກໍໃຫ້ຢາກ ຂ້າພະເຈົ້າອີກຜູ້ໜຶ່ງກໍຢາກຮູ້ ຢາກໄດ້ຍິນໃນສຽງປາກຂອງທ່ານ ອັນນີ້ຂ້າພະເຈົ້າຂໍກາບຮ້ອງໄປໃຫ້ທ່ານເດີ ທ່ານລາຊະວົງ ຫຼືວ່າເຈົ້າລາຊະວົງນັ້ນນະ ຄົງມັນຊິຍັງມີຊີວິດຢູ່ໄດ້ນະ ເພາະວ່າບ່າວໄພລາຊະດອນຝາກຄວາມຫວັງໄວ້ກັບທ່ານ ວັນຫຍັງຂ້ອຍຝາກຄວາມຫວັງໄວ້ຕິ ຂ້າພະເຈົ້າຈະຕອບໃຫ້ເລີຍງ່າຍໆ ເພາະວ່າທ່ານຍັງມີຊີວິດ ທ່ານຍັງມີອຳນາດ ເປັນຫຍັງທ່ານບໍ່ທວງ ເປັນຫຍັງທ່ານບໍ່ອອກມາຖະແຫຼງໃຫ້ປະຊາຊົນບ່າວໄພເຂົ້າໃຈວ່າ ເຮົາບໍ່ເຮັດແຫຼະ ເຮົາບໍ່ທຳແຫຼະ ປ່ອຍໃຫ້ລູກໃຫ້ຫຼານເຮັດຊະ ກໍວ່າໄປແມ່ນບໍ່ລະ? ເຮົາຈະຕັ້ງໜ້າຕັ້ງຕາເຮັດ ບໍ່ຕ້ອງຮ້ອງຫາເພິ່ນແມ່ນບໍ່ລະ? ອັນນີ້ທ່ານເສີຍຢູ່ ເພິ່ນເສີຍຢູ່ ໝາຍຄວາມວ່າມັນກໍເສຍເວລາໄປເລື້ອຍໆນີ້ແຫຼະ ທ່ານ ດຣ. ໂພລີ ພໍ່ແມ່ພີ່ນ້ອງ ທ່ານຜູ້ຊົມຜູ້ຟັງ ແລະ ບ່າວໄພລາຊະດອນ ຫຼືວ່າປະຊາຊົນເຮົານີ້ກໍຝາກຄວາມຫວັງໃຫ້ເພິ່ນ ເພາະວ່າເພິ່ນເປັນພໍ່ ເພິ່ນກໍເປັນແມ່ ກໍຍັງມີຊີວິດຢູ່ ຍັງມີອຳນາດຢູ່ ຍັງເປັນເຈົ້າຂອງປະເທດທີ່ຖືກຕ້ອງຕາມກົດໝາຍຢູ່ ເປັນຫຍັງຄ່ອຍບໍ່ອອກມາ? ອັນນີ້ຂ້າພະເຈົ້າກໍມີເຫດຜົນຫຍັງ ຂ້າພະເຈົ້າກໍຢາກຮູ້ຈັກຄືກັນ ໃນນາມຂ້າພະເຈົ້າກໍເປັນບ່າວໄພ ປະຊາຊົນຜູ້ນ້ອຍໆຄືກັນ ອັນນີ້ພໍ່ແມ່ພີ່ນ້ອງ ທ່ານຜູ້ຊົມຜູ້ຟັງ ແລະກະທ່ານຍາພໍ່ຄຳຜຸຍ ສົມມະລາ ເພິ່ນກ່າວເຖິງໂຕນີ້ອອກມານີ້ ກໍມີເຫດຜົນຄືກັນ ຂໍໃຫ້ພໍ່ແມ່ພີ່ນ້ອງແມ່ນຟັງແລະເກັບໄປຄິດພິຈາລະນາເນາະ ອັນນີ້ຂ້າພະເຈົ້າກໍລົງລາຍລະອຽດໂຕນີ້ ມື້ນີ້ກໍຂໍຂອບຄຸນຂອບໃຈທ່ານ ດຣ. ໂພລີ ແລະທ່ານນາຍພົນໃຫຍ່ເຮົາອອກມາກັບ ເພື່ອເປັນກຳລັງໃຈໃຫ້ນ້ອງນຸ່ງລູກຫຼານນັ້ນໄດ້ເຂົ້າໃຈເນາະ ເອົາ ຂໍຂອບຄຸນຂອບໃຈຫຼາຍໆ ທ່ານ ດຣ. ໂພລີ ເອົາ ບາຍບາຍ. ເຈົ້າ ຂອບໃຈນຳທ່ານແມ່ໂຂງ ຂອບໃຈຫຼາຍໆ ທ່ານ ທ່ານເວົ້າມາກະມີຄວາມໜັກແໜ້ນຫຼາຍ ກ່ຽວກັບການເຄື່ອນໄຫວຂອງລາຊະວົງ ຫຼາຍຄົນກະຍັງລໍຄອຍ ຫຼາຍອົງການ ບໍ່ແມ່ນຫຼາຍຄົນ ລວມເຖິງປະຊາຊົນ ສຳຄັນແມ່ນປະຊາຊົນຢູ່ພາຍໃນປະເທດ ເຂົາກໍຍັງມີຄວາມຫວັງວ່າລາຊະວົງຈະມາກອບກູ້ຊາດ ເຂົາກໍມີຄວາມຫວັງກັນໄວ້ ແຕ່ຕາມທີ່ພວກເຮົາຮູ້ຈັກກັນນັ້ນເນາະ ມັນກະຄືຊິເປັນໄປໄດ້ຍາກ. ສະນັ້ນແລ້ວ ບໍ່ວ່າແຕ່ກຸ່ມພວກເຮົາ ຫຼາຍໆກຸ່ມກໍອອກມາຮຽກຮ້ອງໃຫ້ລາຊະວົງອອກມາເຄື່ອນໄຫວເນາະ ກະຍັງບໍ່ທັນເຫັນແບບຈິງໃຈຂະໜາດໃດ ອັນນີ້ຕ້ອງເວົ້າແຈ້ງໆເນາະ. ສະນັ້ນແລ້ວ ພວກເຮົາໃນສາມເຫຼົ່າທະຫານກ້າ ຫຼືວ່າຟຣີລາວກຳເມັນ ເຮົາດຳເນີນໜ້າທີ່ການປົກປ້ອງຊາດ ປົກປ້ອງແຜ່ນດິນ ໂດຍບໍ່ລໍຜູ້ໃດ ນອກຈາກອົງການສະຫະປະຊາຊາດ ແລະ ອົງການສາກົນຕ່າງໆເນາະ. ອັນນີ້ແມ່ນຈົດໝາຍທີ່ຂ້າພະເຈົ້າລຽບລຽງໄປເຖິງມາໂກ ໂຣບິໂອ ພີ່ນ້ອງ ສົ່ງໄປໃນເດືອນອອກໂທເບີ. ໃນຄໍລັມໜຶ່ງນີ້ ຂ້າພະເຈົ້າໄດ້ຂຽນໃສ່ ຄໍລັມໂຕທີສອງ ໂຕທີສາມ ໂຕທີສອງ ຂ້າພະເຈົ້າໄດ້ຂຽນລົງວ່າ The government of the Lao PDR has been associated with various serious allegations, including war crimes, human rights trafficking, drug trafficking, and involvement in a fraudulent Operation Center ນັ້ນຄືສະແກມເມີ. ໂອເຄ ນັ້ນຄືສະແກມເມີ. ໂອເຄ For several decades, this activity have reportedly involved the production and smuggling of illicit substances to neighboring country, particularly Thailand. The Thai government has refrained from addressing this issue publicly to mitigate potential political tension. Furthermore, numerous members of the journalist and Christian member have reportedly disappeared without the proper investigation into their case. ອັນນີ້ໃນຄໍລັມຕົວທີສອງ. ໂອເຄ ຂ້າພະເຈົ້າໄດ້ເວົ້າວ່າ ລັດຖະບານ ສປປ ລາວ ມີສ່ວນກ່ຽວຂ້ອງໃນການສອບສວນກ່ຽວກັບອາຊະຍາກຳສົງຄາມ, ກ່ຽວກັບ human rights trafficking ການຄ້າມະນຸດ, drug trafficking ກໍຄືການຄ້າຢາເສບຕິດ. ລັດຖະບານລາວມີສ່ວນກ່ຽວຂ້ອງກັບ Scammer Operation Center. ພີ່ນ້ອງ, ຜ່ານມາຫຼາຍໆປີ, ການເຄື່ອນໄຫວແບບນີ້ໄດ້ລາຍງານ, ໄດ້ການເຄື່ອນໄຫວທີ່ ອັນນ່າ ຄ້າຢາເສບຕິດຜ່ານປະເທດເພື່ອນບ້ານໄປ ເຊັ່ນປະເທດໄທແລນນັ້ນ, ລັດຖະບານໄທບໍ່ກ້າ, refrain ແປວ່າບໍ່ກ້າ, ບໍ່ກ້າທີ່ຈະເປີດເຜີຍຕໍ່ public ທົ່ວໄປເນາະ, ເພາະເກງກົວວ່າຈະມີບັນຫາທາງດ້ານການເມືອງ. ໃຜກ້າຂຽນຄືຂ້າພະເຈົ້າຂຽນໄປລາຍງານ State Department? ຂໍຖາມວ່າໃຜກ້າຂຽນ? ໂອເຄ, ສະນັ້ນແລ້ວໃຫ້ພີ່ນ້ອງເຊື່ອໝັ້ນໃນການນຳພາຂອງ Free Lao Government. ເຮົາບໍ່ໄດ້ເວົ້າເລື່ອງເລັກນ້ອຍ, ເຮົາເວົ້າເລື່ອງລະດັບປະເທດ, ເລື່ອງລະດັບຊາດນະ, ເພື່ອໃຫ້ທຸກຢ່າງມີການປ່ຽນແປງ ແລະ ການເຄື່ອນໄຫວຢູ່ໃນປະເທດລາວໃນປັດຈຸບັນນີ້ ມັນກໍມີສ່ວນກັບໃບລາຍງານຂອງເຮົານີ້ຄືກັນ. ບໍ່ແມ່ນມັນບໍ່ມີໃດ໋. ປີໜຶ່ງສອງ ຫຼື ສາມຄັ້ງ, ໃນສະບັບທີສາມທີ່ຂ້າພະເຈົ້າຂຽນໄປ, ແຕ່ບໍ່ແມ່ນສະບັບດຽວນີ້ນະ, ໃຫ້ເຂົ້າໃຈ. ສະນັ້ນແລ້ວ ຢາກໃຫ້ທຸກໆອົງການນະ ໃຫ້ມີສ່ວນຮ່ວມໃນຂະບວນການຂອງພວກເຮົາແຮ່ງດີເນາະ. ສຳຄັນສຸດນີ້ ເຮົາຈະບໍ່ປະເລື່ອງສົນທິສັນຍາວຽງຈັນ. ໂອເຄ, ຂ້າພະເຈົ້າໄດ້ຂຽນວ່າ We are root in the legacy of the Royal Lao Government, which for decade maintained an alliance with the United States to pursue justice, freedom, democracy, and humanitarian right in Laos. Since the conclusion of Vietnam War and the signing of the peace treaty, Laos has been governed by single party communist regime for over 50 years. This regime violate the term of the treaty on December 2nd, 1975, leading to suppression of dissent and ultimately resulting in the overthrow the Royal Lao government. This upheaval was accompanied by significant increase in the number of refugee fleeing Laos. ອັນນີ້ມັນຄໍລັມທຳອິດ ເພື່ອແນະນຳໃຫ້ອົງການຂອງພວກເຮົານີ້ ໃຫ້ເພິ່ນຮູ້ຈັກວ່າ ພວກເຮົານີ້ເປັນສາຍເລືອດຂອງລັດຖະບານແຫ່ງພະລາຊະອານາຈັກລາວ ທີ່ສືບທອດຕໍ່ກັນມາ ນັບຕັ້ງແຕ່ມີການຮ່ວມມືກັບສະຫະລັດອາເມລິກາ ເພື່ອສະແຫວງຫາຄວາມເປັນທຳ ແລະ ປ້ອງກັນ ແລະ ອັນນ່າ ຄວາມເປັນທຳ, ຄວາມ justice, freedom, ເອກະລາດ ແລະ democracy ລາວຂອງພວກເຮົາຢູ່ໃນປະເທດລາວນັ້ນ ນັບຕັ້ງແຕ່ການຈົບສົງຄາມຫວຽດນາມ ແລະ ໄດ້ມີເຊັນສັນຍາຢຸດຍິງ. Laos has been governed by single party since then. ຕັ້ງແຕ່ນັ້ນມາ ປະເທດລາວໄດ້ຖືກປົກຄອງແບບລັດຖະບານພັກດຽວ. ພີ່ນ້ອງ, ລັດຖະບານ ສປປ ລາວ ເປັນລັດຖະບານທີ່ຜິດກົດໝາຍ, ເປັນລັດຖະບານທີ່ຜະເດັດການ ແລະ ທຳຜິດກົດໝາຍຕໍ່ການລະເມີດສົນທິສັນຍາໃນວັນທີ 2 ທັນວາ 75 ຈຶ່ງນຳໃຫ້ຄວາມເຈັບປວດ ແລະ ການເຮັດໃຫ້ມີການໂຄ່ນລົ້ມລັດຖະບານຝ່າຍຂວາ ແລະ ພາໃຫ້ຄົນລາວໄດ້ກາຍເປັນອົບພະຍົບອອກຕ່າງປະເທດ. ເພິ່ນຮູ້ບໍ່ເລື່ອງນີ້? ຮູ້. ແຕ່ຖ້າເຮົາບໍ່ repeat it, ຖ້າເຮົາບໍ່ເວົ້າຊ້ຳເຕີມ ຊ້ຳເຕີມ ຊ້ຳເຕີມ ຊ້ຳເຕີມໄປຕະຫຼອດ, ໂອເຄ, ມັນກໍຈະບໍ່ໄດ້ຜົນ. ສະນັ້ນແຫຼະ ເຮົາຕ້ອງໄດ້ຢ້ຳແລ້ວຢ້ຳອີກ, ຢ້ຳແລ້ວຢ້ຳອີກ ເພື່ອໃຫ້ມັນໄດ້ຜົນ. ເປັນຫຍັງຈຶ່ງມີອົບພະຍົບ? ດ້ວຍເຫດໃດຈຶ່ງມີອົບພະຍົບ? ກໍເພາະວ່າຝ່າຍລັດຖະບານຝ່າຍຄອມມູນິດບໍ່ປະຕິບັດຕາມສົນທິສັນຍາ, ໂຄ່ນລົ້ມລັດຖະບານທີ່ຖືກຕ້ອງຕາມກົດໝາຍ, ຍຶດອຳນາດໄປແບບຜິດກົດໝາຍ ແລະ ເຂັ່ນຂ້າພໍ່ແມ່ພີ່ນ້ອງປະຊາຊົນຄົນລາວ. ເຫັນບໍ່ພີ່ນ້ອງ? ເຮົາຕ້ອງຢ້ຳ ຢ້ຳ, ແຕ່ພັກການເມືອງແຕ່ລະພັກ ເພິ່ນບໍ່ເຮັດຄືເຮົາ ກໍບໍ່ເປັນຫຍັງ, ບໍ່ເຮັດກໍໄດ້, ແຕ່ວ່າຮ້ອງຂໍຢາກໃຫ້ເຮັດ ໃຫ້ເວົ້າ, ບໍ່ຕ້ອງຢ້ານ, ບໍ່ຕ້ອງຢ້ານ, ຢ້ານຖືກຈັບຖືກກຸມ, ຢ້ານຜິດກົດໝາຍຕ່າງໆ. ເພາະເຫດການຈັ່ງຊີ້ນີ້ ເຄີຍໄປ State Department ນຳກັນໃນສະໄໝ 2016-17 ນີ້. ຜູ້ໃດອ່ານຈົດໝາຍຂອງຂ້າພະເຈົ້ານີ້, ອ່ານບໍ່ແມ່ນຈົດໝາຍ, ອ່ານອັນນ່າ proposal ຂ້າພະເຈົ້ານີ້ນະ, ໃຜກໍຫ້າມບໍ່ໃຫ້ຂ້າພະເຈົ້າຍື່ນນະ, ໃນພັກການເມືອງ ເກົ້າການເມືອງ 10 ການເມືອງໄປນຳກັນ, ແມ້ຕັ້ງແຕ່ຜູ້ຕາງໜ້າຂອງ State Department ຢູ່ໃນອັນນ່າ Washington DC ນີ້ ເພິ່ນກໍຍັງບໍ່ໃຫ້ຂ້າພະເຈົ້າຍື່ນນະ, ແຕ່ຂ້າພະເຈົ້າກໍຍັງຂັດຂືນຍື່ນຄືເກົ່າ. ໂອເຄ, ເພາະຂ້າພະເຈົ້າຄິດວ່າໃນສິ່ງທີ່ເພິ່ນຈະຄວນຮູ້, ໃນສິ່ງທີ່ເພິ່ນຈະຄວນຮູ້ນະ, ເຮົາຕ້ອງເຮັດ, ເຮົາຕ້ອງສົ່ງ. ແລະ ຂ້າພະເຈົ້າກໍເຮັດມາເທົ່າທຸກວັນນີ້. ພີ່ນ້ອງ, ເຮົາຢາກໃຫ້ຄົນອື່ນມາຕົວະເຮົາ. ເວົ້າທາງນອກເວົ້າແນວໜຶ່ງ, ແຕ່ໄປທາງໃນເວົ້າແນວໜຶ່ງ, ເລື່ອງການເມືອງນະ ພີ່ນ້ອງ. ສະນັ້ນແລ້ວ ພວກທ່ານຈະເຊື່ອພັກໃດກໍແລ້ວແຕ່, ເຮົາກໍບໍ່ໄດ້ວ່າພັກໃດກໍຫວັງດີຕໍ່ປະເທດຊາດບ້ານເມືອງຄືກັນ, ແຕ່ impact ຄວາມກົດດັນຂອງມັນນະ ມັນຊິຕ່າງກັນພີ່ນ້ອງ, ມັນຊິຕ່າງກັນເລື່ອງຄວາມກົດດັນ, ຄວາມຜັກດັນ, ບໍ່ແມ່ນກົດດັນ, ຄວາມຜັກດັນ. ສະບາຍດີອີກເທື່ອໜຶ່ງທ່ານແມ່ໂຂງ. ຄັບ ສະບາຍດີອີກເທື່ອໜຶ່ງທ່ານດຣ. ໂພລີ ຂໍລົບກວນຈັກເວລາຈັກ 2-3 ນາທີກ່ອນຊິຈາກກັນໄປມື້ນີ້ເນາະ. ທ່ານຍົກອັນ proposal ອ່ານອອກມານັ້ນຖືກຕ້ອງທີ່ສຸດ ແລ້ວກະເປັນການລາຍງານທີ່ຂຽນ proposal ຖືກຕ້ອງທີ່ສຸດ ທ່ານດຣ. ໂພລີ ຂໍສະໜັບສະໜູນ. ແລ້ວກະອີກຢ່າງໜຶ່ງທີ່ທ່ານກ່າວມາ 2-3 ນາທີເລື່ອງ proposal ຫັ້ນ ຫຼາຍຄົນ ຫຼາຍພັກການເມືອງ ຫຼາຍນັກການຕໍ່ສູ້ນີ້ກະອາດຊິຢ້ານແມ່ນຄວາມທ່ານ ອັນນີ້ຖືກຕ້ອງ. ຢ້ານວ່າມັນໄປແຮງໂພດ ມັນຊິຖືກຈັບຖືກກຸມ ວ່າເຂົາຊິມາຈັບເຮົານັ້ນນະ ທ່ານດຣ. ໂພລີ. ແມ່ນລະ. ອັນນີ້ຂ້າພະເຈົ້າຂໍຕອບງ່າຍໆໂລດເນາະ, ຂໍຟັນທົງແລ້ວກໍຕອບໄປເລີຍເນາະ. ຖ້າວ່າພັກໃດຄົນໃດ ຫຼືວ່ານັກຕໍ່ສູ້ນັ້ນ ຍັງຄິດວ່າ proposal ທີ່ທ່ານດຣ. ໂພລີຂຽນໄປແຕ່ກ່ອນຫັ້ນ ຫຼືວ່ານຳຫຼັງນີ້ຂຽນໄປຫາລູໂກ້ ປາໂກ້ນີ້ຄືກັນ ວ່າມັນແຮງເກີນໄປ ລະຢ້ານເຂົາມາຈັບມາກຸມນັ້ນນັ້ນນີ້ ອັນນັ້ນຂ້າພະເຈົ້າຂໍບອກແລ້ວຟັນທົງໃຫ້ເລີຍວ່າ ຖ້າຄົນໃດ ຄົນໃດ ທ່ານໃດ ຫຼືວ່າພັກໃດຍັງຄິດຢູ່ແບບນັ້ນນະນະ ທ່ານເຕີດ ທ່ານຕີການເມືອງທີ່ໂຈດບໍ່ແຕກ. ຂ້າບອກໂລດ ຂ້າພະເຈົ້າບອກແມ່ໂຂງສີສັດຕະນາກນີ້ແຫຼະ ຖ້າທ່ານຄິດວ່າ ໂອ້ ມັນຜິດແລ້ວ ມັນຢ້ານເພິ່ນຊິຈັບ ແຕ່ນັ້ນນັ້ນນີ້ ທ່ານຕີໂຈດບໍ່ແຕກ ທ່ານອ່ານການເມືອງບໍ່ແຕກ ອ່ານການເມືອງບໍ່ຕົກ ແລ້ວກໍໄປທາງຜິດ. ເອົາລະ ທ່ານດຣ. ໂພລີ ຂ້າພະເຈົ້າຂໍແນະນຳເຊິ່ງເລີຍ ຂໍຂອບໃຈຫຼາຍໆ ບາຍບາຍ. ເຈົ້າ ຂອບໃຈອີກເທື່ອໜຶ່ງທ່ານແມ່ໂຂງ. ນັ້ນແຫຼະພີ່ນ້ອງ ເ ຮົາຈຶ່ງຢາກໃຫ້ທຸກຄົນເນາະ ໝັ້ນໃຈໃນການນຳພາຂອງພວກເຮົາເນາະ. ເອົາ ອ່ານມາແລ້ວກໍຊິອ່ານໃຫ້ມັນຈົບຊະ ຍັງອີກສອງຄໍລັມ ກໍຊິວ່າຍັງສາມຄໍລັມເນາະ. ອ່ານຈົບໄປແລ້ວສອງຄໍລັມ ຍັງອີກສາມຄໍລັມ ແລ້ວຄໍລັມທີ 23 ນີ້ແມ່ນ The government of the Lao PDR has received substantial financial assistance from the United Nations, particularly from the United States, to facilitate the country development. However, there is little evidence that this aid has effectively achieved its intended goal, with concern that resources are being misallocated, benefiting government officials disproportionately. ລັດຖະບານ ສປປ ລາວ ໄດ້ຮັບການຊ່ວຍເຫຼືອຈາກນານາຊາດນະ ພິເສດສຸດແມ່ນຈາກສະຫະລັດອາເມລິກາ ເພື່ອປັບປຸງປະເທດນະ ເພື່ອພັດທະນາປະເທດ. ແຕ່ເຖິງຢ່າງໃດກໍຕາມ ການລາຍງານ ຫຼືວ່າ proof ຂອງພວກການຊ່ວຍເຫຼືອນັ້ນ ແມ່ນມີໜ້ອຍທີ່ສຸດ. ຂ້າພະເຈົ້າຈະວ່າບໍ່ມີຈັກນີ້ກໍບໍ່ໄດ້ເນາະ ແມ່ນມີໜ້ອຍທີ່ສຸດນະ ຊຶ່ງບໍ່ສາມາດທີ່ຈະເປັນການຢັ້ງຢືນໃຫ້ເປັນຫຼັກຖານໄດ້ນະ. ສ່ວນໃຫຍ່ແລ້ວແມ່ນຈະເປັນການ ເວົ້າງ່າຍໆກໍແມ່ນສໍ້ລາດບັງຫຼວງເນາະ benefiting government official ກໍຄືການສໍ້ລາດບັງຫຼວງ ໂອເຄ ຄືການໂກບໂກຍນະ. ມັນກໍແປຍາກພາສາລາວນີ້ ແຕ່ພາສາລາວ ພາສາອັງກິດນີ້ມັນແປ ມັນເຂົ້າໃຈງ່າຍເນາະ. ໂອເຄ The issue of human rights in Laos has been reported to various international human rights organizations. However, there has been little progress in addressing this concern. Imposing sanction on Lao government may be necessary step toward facilitate free and fair election in the country. ການລົງທ້າຍຂອງ proposal ກໍຄືວ່າ ເຫດການທີ່ເກີດຂຶ້ນຢູ່ໃນປະເທດລາວນີ້ ໄດ້ລາຍງານນະ ຕໍ່ອົງການສາກົນຫຼາຍໆຄັ້ງ ຫຼາຍໆຄັ້ງ ວ່າຊັ້ນຊະ. ແຕ່ຢ່າງໃດກໍຕາມນະ ມີການຄືບໜ້າໜ້ອຍທີ່ສຸດນະ ມີການຄືບໜ້າໜ້ອຍທີ່ສຸດໃນການເວົ້າກ່ຽວຂ້ອງບັນຫາກ່ຽວກັບ human right ຢູ່ໃນລາວນີ້ ແມ່ນມີໜ້ອຍທີ່ສຸດທີ່ລະອົງການສະຫະປະຊາຊາດຈະເອົາຖືຂຶ້ນມາເປັນຄວາມ ອັນນັ້ນນະ ເລື່ອງໃຫຍ່ນະ ມັນບໍ່ມີ. ໂອເຄ ດັ່ງນັ້ນລະ ຂ້າພະເຈົ້າຈຶ່ງວ່າ imposing sanction on the Lao government may be necessary step forward toward facilitate free and fair election. ຂ້າພະເຈົ້າວ່າທາງທີ່ດີທີ່ສຸດນີ້ຕ້ອງອອກກົດ ຕ້ອງອອກກົດຄວ່ຳບາດ ຄວ່ຳບາດລັດຖະບານ ສປປ ລາວ ເພື່ອນຳພາໄປສູ່ການແກ້ໄຂ ແລະ ໃຫ້ມີການເລືອກຕັ້ງ ໃນການປ່ຽນແປງໃໝ່ໃນປະເທດ. ທຸກສະບັບທີ່ຂ້າພະເຈົ້າຂຽນໄປ ຂ້າພະເຈົ້າຈະລົງທ້າຍແບບນີ້ ແຕ່ຈະເປັນຄວາມລະຄວາມ ຈະບໍ່ຊ້ຳຄວາມເກົ່າ ຈະເປັນຄວາມລະຄວາມ. ໂອເຄ ເຮົາຢາກໃຫ້ທຸກຄົນນະເຂົ້າໃຈ ແລະ ບັດໂຕອັນນ່າລົງສຸດທ້າຍ ໂຕອີ່ຫຼີນີ້ແມ່ນຂ້າພະເຈົ້າບອກວ່າ our colleague participate in fundraising event held in Mar-a-Lago Resort during the first term of President Donald Trump in 2017 ນະ. ຂ້າພະເຈົ້າວ່າໃນອົງການຂອງພວກເຮົາ ໃນອົງການສາມເຫຼົ່າທະຫານກ້ານີ້ ໄດ້ເຄີຍຖືກເຊີນໄປຮ່ວມໃນການອັນນ່າ party ຫຼືວ່າ fundraising ນັ້ນ ຢູ່ໃນ resort ຂອງທ່ານ President Trump ໃນປີ 2017. ເຮົາກ້າເວົ້າ ເພາະເຮົາໄປຈິງ ເຮົາໄປຮອດ ເຮົາໄປເຫັນ ເຮົາໄປເຖິງ ພີ່ນ້ອງ. ຂ້າພະເຈົ້າໄດ້ຂຽນບົດຕົວນີ້ ເພື່ອວ່າໃຫ້ເພິ່ນ ບາງຄັ້ງເພິ່ນອາດຈະຄິດພໍ້ວ່າ ເອີ ມີອົງການສາມເຫຼົ່າທະຫານກ້ານີ້ Free Lao Government ໄດ້ເຂົ້າໄປຮ່ວມໃນເຮັດງານ fundraiser ຂອງເພິ່ນ. ສຳຄັນສຸດພີ່ນ້ອງ ເນາະ. ເອົາ ຈັ່ງໃດກໍຕາມ ພວກທ່ານອາດຈະເຂົ້າໃຈ ຫຼື ບໍ່ເຂົ້າໃຈ ກໍເລື່ອງຂອງພວກທ່ານເນາະ. ອັນຂ້າພະເຈົ້າອະທິບາຍໄດ້ສ່ຳນີ້ເນາະ. ຂອບໃຈນຳທ່ານນາຍພົນ ຄຳພຸຍ ສົມມາລາດ, ຂອບໃຈນຳທ່ານແມ່ໂຂງ ສີສັດຕະນາກ ແລະ ກໍຂອບໃຈນຳທ່ານຜູ້ຊົມທຸກໆຄົນເນາະ. ກໍຫວັງວ່າຄຳເວົ້າແຕ່ລະຄັ້ງແຕ່ລະວັນ ຄົງຈະຊ່ວຍໃຫ້ທ່ານຄິດໄດ້, ຊ່ວຍໃຫ້ທ່ານນັ້ນເຂົ້າມາຮ່ວມກັບພວກເຮົາໄດ້ເນາະ ຫຼືວ່າມີອັນໃດທີ່ວ່າພວກທ່ານຄິດວ່າມັນດີກວ່ານີ້ ກໍຄອມເມັນເຂົ້າມາເນາະ, ແນະນຳເຂົ້າມາເນາະ ເພື່ອຫຼາຍຫົວຫຼາຍຄິດເນາະ. ແລ້ວກໍຂໍຂອບໃຈນຳຜູ້ອຸປະຖຳຄ້ຳຊູໃນສາມເຫຼົ່າທະຫານກ້າຂອງພວກເຮົາທຸກໆທ່ານເນາະ. ເຮົາບໍ່ຄ່ອຍຈະໄດ້ເວົ້າເຖິງ ແຕ່ໃຫ້ພວກເຮົາເຂົ້າໃຈກັນເນາະ. ການຕໍ່ສູ້ນີ້ມັນຢູ່ໃນໃຈເນາະ, ບໍ່ແມ່ນຢູ່ໃນການກະທຳ, ມັນຢູ່ໃນໃຈເນາະ. ໃຜເຮັດຫຍັງ ໃຜເຮັດຫຍັງ ເຮົາເບິ່ງກັນໄດ້ ເຮົາເບິ່ງກັນອອກເນາະ. ຂໍຂອບອົກຂອບໃຈ, ພົບກັນໃໝ່ໃນອາທິດໜ້າເທົ່ານັ້ນ. ຕິດຂັດເລັກໆນ້ອຍໆ. ຕິດຂັດເລັກໆນ້ອຍໆ ກໍບໍ່ວ່າກັນ. ການຕໍ່ສູ້ມັນຕ້ອງມີການຂັດຂ້ອງ.